ປ້າ ລູກຊາຍຂ້ອຍ ຜ້າຫົ່ມ ມີໝອນ ມີເຕັນ ຊິໄດ້ເສຍໝູແທ້ໆ ມື້ອື່ນນີ້. ຄືປີ້ງໄກ່ເດີ ປີ້ງໄກ່ຂ້ອຍນີ້ນະ ຍັງບໍ່ໄດ້ກິນຢູ່ ຍັງຢູ່ ເອົາ ຄັກໆ ເດີ ເອົາ ເຮັດແນວໃດ ເຮັດແນວໃດ ມານອນບໍ່? ແມ່ນ ນອນສູ້ ຊິມານອນກຽມຍໍເຊົ້າມື້ອື່ນນີ້ແຫຼະ ຈົບແລ້ວເນາະ ໂອ້ ຊຸດນຳຫຼານເຂີຍເຈົ້ານີ້ແຫຼະ. ໄປພີ່ນ້ອງ ຈວດໆ ເຮົາກຳລັງກັບມາແຕ່ດົງເຫັນ ກຳລັງກັບມາແຕ່ເຮືອນນ້ອງຊາຍນີ້ແຫຼະ ໄປແວະຢາມນ້ອງສາຍຟ້ານີ້ ມື້ນີ້ກໍໄດ້ໄປແລ້ວກໍເພິ່ນ ໂອ້ຍເນາະ ຂາຍໜໍ່ໄມ້ໜໍ່ຕອກກະບາບໄດ້ ເຫັນແລ້ວກໍໄດ້ ພີ່ນ້ອງເອີຍເນາະ ໄປ ບ່າວລີກໍກຳລັງຊິໄປສົ່ງລູກຊາຍຢູ່ເຮືອນລູກໃພ້ຄືກັນຫັ້ນແຫຼະ ຄືເກົ່າ ຂໍອະໄພ ຫຼິ້ນພັນກັນແຫຼະ ເພາະວ່ານ້ອງນິວສົ່ງຫາກິນນີ້ ບອກວ່າ ອ້າຍ ມາຮ່ວມພາເຂົ້ານຳແດ່ເດີ ຊື້ແນວຢາກແນວກິນ ວ່າຊັ້ນ ກໍໄປໂຮມກັນຢູ່ຫັ້ນຄືເກົ່າ ແລ້ວກະນ້ອງບີເພິ່ນກະ ສະບາຍດີເດີ ພໍ່ແມ່ພີ່ນ້ອງເດີ ລົດຈັກຢູ່ພຸ້ນ ແມ່ນ ລົດຈັກຢູ່ພຸ້ນ ກໍຕ້ອງໄປເອົາ ຕ້ອງໄປສົ່ງເພິ່ນຢູ່ພຸ້ນຄືເກົ່າ ກໍໄປອົບອຸ່ນກັບຊິໄປຕຽມການ ເພາະວ່າມື້ອື່ນ ຊິຍົກເສົາແຕ່ເຊົ້າ ຍົກເສົາເທຄານ ຍົກເສົາຕັ້ງເສົາເທຄານ ໂດຍ ຮ້ານຄ້ານ້ອງເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ຢຸດ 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 ຢ່າຟ້າວ ຢ່າຟ້າວ ຈອດເຮືອນໃຫ້ເຮົາກ່ອນເດີ ເອົ້າ ຈອດເຮືອນໃຫ້ເຮົາກ່ອນ ຈອດເຮືອນກ່ອນ ຈອດກ່ອນ ຈອດກ່ອນ ເຈົ້າຊິລົງ ເຈົ້າຊິເມືອເລີຍບໍ່? ອໍ ຊິໄປເອົາເຕັນ ຮະ? ຊິໄປເອົາເຕັນ ເອົາເຕັນຫຍັງເລີຍ? ເອົາເຕັນໄປກາງນອນ ມື້ອື່ນຍໍເສົາຢ້ານຕື່ນບໍ່ທັນເດ້ ວ່າດອກ ເວົ້າອີ່ຫຼີ ບີ ຖ້າເຮົາແປັບໜຶ່ງ ເຮົາໄປເອົາເຕັນກ່ອນ ໂອ້ ເວົ້າອີ່ຫຼີບໍ່ນີ້ນະ? ກໍເວົ້າອີ່ຫຼີ ເຮີ້ຍ ເວົ້າໄປເລີຍ ໄປເອົາເຕັນກ່ອນ ຖ້າແປັບໜຶ່ງເດີ ນອນແທ້ ກໍນອນແທ້ ກະຂໍອະນຸຍາດແມ່ເຖົ້າແລ້ວ ໄປໆ ລາວ ວ່ານອນໄດ້ ລາວວ່າ ດຽວຊິເອົາເຕັນກ່ອນ ກາງເຕັນນອນເລີຍ ນອນຢູ່ນອກພີ້ ນອນຢູ່ນອກ ແຕ່ວ່າຕ້ອງໃສ່ເຕັນເດ້ ເດິກໆ ລອຍ ໄປໆ ສັນຕິທາ ໂອ້ ລອຍລູກຊາຍ ພີ່ນ້ອງເນາະ ເບິ່ງລົດເດີ. ເປັນຮ້ານຢູ່ຮ້ານຄ້າສາວນ້ອຍແຫຼະ ອັນນີ້ເປັນຮ້ານຂາຍອຸປະກອນກໍ່ສ້າງອີ່ຫຍັງຕ່າງໆ ມາແວະເອົາ ພີ່ນ້ອງເພິ່ນກະມາເອົາເຄື່ອງ ປະຕູຣີໂມດພ້ອມເດ້ ປະຕູ ໄປແວະເອົາເຕັນ ມີເຕັນນອນຢູ່ວ່າຊັ້ນ ຫຼໍ່ອີ່ຫຼີ ປ້າ ທຸ່ມເທແຮງກາຍແຮງໃຈ ຊິໄປເອົາເຕັນໄປກາງນອນ ຕຽມຕື່ນມື້ອື່ນເຊົ້າຍົກເສົາຊ່ອຍຮ້ານແຟນເພິ່ນ ໃສ່ລະ ກຳລັງຄົ້ນຫາເຕັນຢູ່ເດ້. ປ້າ ລູກຊາຍຂ້ອຍ ເອົາຄັກເອົາແນ່ອີ່ຫຼີ ຕຽມໂຕໄປນອນເຮືອນນ້ອງໂບ ຕຽມຍົກເສົາມື້ອື່ນ ຜ້າຫົ່ມ ມີໝອນ ມີເຕັນ ໂອ້ ແທ້ນີ້ ໂອ້ ແທ້ ໂອ້ ໂອ້ຍ ໝອນນີ້ຜ້າຫົ່ມ ເອົາເຂົ້າໃນ ເອົາເຂົ້າໃນພີ້ ເອົາມາໃນພີ້. ເອົາເປີດເຂົ້າຫຼັງໃຫ້ກໍໄດ້ ເກັບໄວ້ຫຼັງ ໂອ້ ໄປລັກເອົາຂອງເອື້ອຍ ເອີຍ ລອຍ ໂອ້ຍ ຈຳເປັນແລ້ວເນາະ ຢ້ານຕື່ນບໍ່ທັນເດ້. ຢ້ານຕື່ນບໍ່ທັນ ແມ່ເຖົ້າລາວວ່ານອນໄດ້ ລາວວ່າ ລົງທຶນອີ່ຫຼີ ບີ ເຮັດແນວໃດຊະ ມັກເຂົາເລີຍ ມັກເຂົາເລີຍ ຕ້ອງໃຫ້ ຈະເຮັດທຸກຢ່າງໃຫ້ໄດ້ໃຈເຂົາ ໂດຍ ໄປນອນປານນີ້ ນອນຖ້າຍໍເສົາເນາະ ບໍ່ມັກກໍຈັກຊິວ່າໄດ້ເຮົາ ໂອ້ ເອົາແບບໃຫ້ມັນຮູ້ກັນເລີຍນະ. ໂອ້ຍ ຂໍໂທດນະພີ່ນ້ອງເດີ ເອື້ອຍເດີ ໃຫ້ມັນຮູ້ໄປເລີຍ ຫວັດໃຈໄປເລີຍ. ຄັນເຂົາເຈົ້າບໍ່ມັກກໍເຮົາເຮັດເຕັມທີ່ເດ້. ບໍ່ມັກກໍຈຳເປັນແລ້ວເຮົາກໍ ກໍມັນເປັນງານຂອງເຈົ້າເອງ. ແມ່ນ ເປັນງານຂອງເຮົາ. ເປັນງານ ໄປນອນເລີຍນະ. ເພາະວ່າເຮືອນໂບນີ້ມີແຕ່ບີ້ເປັນຄົນຮັບຜິດຊອບໄດ໋ພີ່ນ້ອງ. ໂດຍ ກະເບົາລີ ແລກໆ ກໍເບົາລີເປັນຄົນຊ່ອຍເປີດອັນເຂດເປີດຫຍັງຊ່ອຍດັນນ້ອງເພິ່ນນັ້ນແຫຼະ ແຕ່ວ່າຜູ້ໃຫຍ່ນີ້ມາທາງບີ້. ໂດຍ ມາທາງນ້ອງບີ້ ຜູ້ພໍ່ໃຈດີເພິ່ນສົ່ງມາຊ່ອຍທາງນ້ອງບີ້. ໂດຍ ແບບວ່າໄດ້ຄະແນນເຕັມໆ ເລີຍນະບີ້ນະ. ເຮັດຮ້ານໃຫ້ ລົງທຶນດີຫຍັງທຸກຢ່າງນະ ຊື້ອາຫານການກິນພ້ອມໄດ໋ນີ້ນະ. ໂດຍ ແຕ່ວ່າຊ່າງກໍນຳ ແຕ່ວ່າມື້ອື່ນຫຼາຍເຕີບຢູ່ເດ້ບີ້ເອີຍ ເບິ່ງຊົງ. ຫຼາຍ ເພາະວ່າຕ້ອງຫາຄົນມາຍົກເສົາເດ້ ຊ່ອຍກັນ. ເສົາກໍຊິບໍ່ປານໃດຕິ ເຫັນເພິ່ນຕັດ ກໍຊິບໍ່ໜັກປານໃດດອກ ເບິ່ງຊົງນະ. ໂດຍ ວ່າເຫັນເພິ່ນຕັດອອກພີ່ນ້ອງ ລອຍໆໆໆ ລູກຊາຍຂ້ອຍ. ແຄມວ່າເພິ່ນໃຫ້ມາຂໍມາຫຍັງກໍ ເຈົ້າກໍມີແຕ່ກຽມເງິນໄວ້ຫັ້ນແຫຼະ. ເຮັດໄດ້ຊະ ບາງທີຄະແນນເຮົາຫຼຸດກໍເຮົາຂໍໂທດເດີ ເຮົາເວົ້າເຜື່ອໄວ້ເລີຍ. ວ່າດອກ ໂອ້ຍ ກະ ບາງທີເຮົາຫ້າມໃຈເຮົາບໍ່ໄດ້. ໂອ້ຍ ຈັ່ງໃດລູກຊາຍກໍຂໍໂທດກ່ອນເດ້ ບາງທີເຮົາຫ້າມໃຈຕົວເອງບໍ່ໄດ້ເດ້. ແຕ່ກໍຊິພະຍາຍາມ ຊິມີສະຕິໄວ້ຫັ້ນແຫຼະ. ແຕ່ບາງທີມັນຫຼຸດກໍຈຳເປັນໄດ໋ພໍ່. ບໍ່ໄດ້ ເພິ່ນວ່າແລກໆ ນີ້ບໍ່ໃຫ້ເວົ້າ ບໍ່ໃຫ້ເວົ້າ ບໍ່ໃຫ້ພົບປະເລີຍ. ກ່ຽວກັບສະຕີນີ້ ການປະຕິບັດ ຖ້າເຮົາຍັງອົດ ຢ້ານອົດບໍ່ໄດ້ນະ ໂດຍ ບໍ່ໃຫ້ເຫັນ ບໍ່ໃຫ້ເຫັນເລີຍແມ່ນບໍ່? ຖ້າເຫັນກໍບໍ່ໃຫ້ເວົ້າ. ໂດຍ ຖ້າເວົ້າຕ້ອງມີສະຕິເດ້. ໂດຍ ແລກໆ ນີ້ບໍ່ໃຫ້ເຫັນກ່ອນ ເປັນໄປໄດ້ບໍ່ນອນ. ບໍ່ນອນບໍ່? ຢ້ານອົດບໍ່ໄດ້. ເຮັດໄດ້ຊະ. ຊິແບບໃຫ້ມັນໄດ້ໃຈເພິ່ນເລີຍນະ. ໃຈບໍ່ຊ້ຳໄມ້ເຖົ້າເລີຍ. ໃຫ້ໄດ້ເຕັມ 100 ເລີຍ. ໂອ້ ໂອ້ຍ ໄປນອນຖ້າຍົກເສົາປານນີ້ແລ້ວເນາະ. ຢາກໃຫ້ເພິ່ນເຫັນຄວາມຕັ້ງໃຈຂອງເຮົາເດ້ ວ່າເຮົານີ້ຕັ້ງໃຈແຮງເດ້. ຊ່ອຍທຸກຢ່າງ ຊ່ອຍທຸກຢ່າງ ທຸ່ມກາຍ ທຸ່ມໃຈ ທຸ່ມແຮງ. ອໍ ໂທ້ ຊິວ່າໃດແຫຼະ ເຫຼືອແຕ່ທຸ່ມເງິນ ຄັນວ່າມີເງິນກໍຊິໂມະໃຫ້ເບິດເລີຍຊະ. ຕົວເອງກໍບໍ່ຄ່ອຍມີຕິ ຕົວເອງກໍບໍ່ລອດແລ້ວ. ຫຼາຍຄົນກໍວ່າບີ້ມີເງິນມີທອງນະພີ່ນ້ອງ. ໂດຍ ກໍມີຢູ່ ຍາດຕິພີ່ນ້ອງ ທີ່ທາງນັ້ນໂນ່ນນີ້ ເພິ່ນກໍຄອບຄົວເພິ່ນເດ້ ເພິ່ນກໍຊ່ອຍບີ້ກໍຫຼາຍແລ້ວ. ໂດຍ ຊ່ອຍເລື່ອງແນວຢາກແນວກິນ ເລື່ອງທີ່ພັກອາໄສ ແຕ່ວ່າຂອງບີ້ເອງອີ່ຫຼີກະ ບີ້ກໍຕ້ອງເພິ່ງຕົວເອງນຳແດ່ຫັ້ນນະ. ໂດຍ ແຕ່ເລື່ອງອັນນັ້ນແມ່ນບໍ່ ໃຫ້ບໍ່ຖືກບໍ່? ແມ່ນໆໆ ອັນເລື່ອງອັນນັ້ນເພິ່ນກໍບໍ່ປະບໍ່ຖິ້ມເລື່ອງ ໂດຍ ເຈັບເປັນເຫັນອຸ່ນບາງທີ ແຕ່ວ່າເລື່ອງເຮົາຢາກໄດ້ນັ້ນໂນ່ນນີ້ ເຮົາກໍຕ້ອງຫາ ຕ້ອງຫາເອງ ຕ້ອງຫາເອງແດ່ຫັ້ນນະ. ໂດຍ ເຮົາຊິຂໍເພິ່ນຕະຫຼອດກໍ ໂອ້ ບໍ່ກ້າເດ້ ກໍບໍ່ໄດ້. ແມ່ນ ເຮົາຢູ່ນຳເພິ່ນກໍຍັງ ເພິ່ນລ້ຽງເຮົາຈົນປານນີ້ແຫຼະເນາະ ລ້ຽງເຮົາຈົນໃຫຍ່ກໍຖືວ່າສຸດແລ້ວ. ຖືວ່າເປັນແບບພະຄຸນອັນໃຫຍ່ ແບບທີ່ແບບເຮົາຈະບໍ່ມີສາມາດທີ່ຈະໃຊ້ແທນໄດ້ແລ້ວຫັ້ນນະ. ໂດຍ ເພາະວ່າກໍຄືຮູ້ແຫຼະເນາະ ເພິ່ນກໍລ້ຽງເຮົາມາແບບໃຫ້ເປັນຄົນຮູ້ຜູ້ດີ ໃຫ້ມີຊີວິດທີ່ດີຫັ້ນນະ ກໍດີໃຈແລ້ວ. ແມ່ນແຫຼະ ແມ່ນແຫຼະ. ໂດຍ ເພາະວ່າພີ່ຢູ່ກັບປ້າກັບລຸງເດ້ ຄືເວົ້າກັນໄວ້ຫັ້ນແຫຼະ ຢູ່ກັບສາວນ້ອຍກັບເອື້ອຍ. ແມ່ນ ແລ້ວກະມີລົດຄັນໜຶ່ງບໍ ລົດ ໂດຍ ລົດວີ ລົດເກົ່າໆດອກ ລົດຂີ່ໄປກະ ຄືໄດ້ຂ່າວວ່າຢາກດາວຢາກຫຍັງຢູ່ຈັ່ງໃດນີ້ແຫຼະ ແມ່ນບໍ່? ໂດຍ ຄັບ ເບິ່ງນີ້ແຫຼະ ຄະແນນວ່າມີເງິນ ແຕ່ກໍຍັງບໍ່ກ້າປານໃດ ເພາະວ່າຢ້ານ ເບິ່ງລາຍໄດ້ເຮົາກ່ອນ ເບິ່ງລາຍໄດ້ເຮົາກ່ອນ. ຢາກດາວຢູ່ ເພາະວ່າມັນເກົ່າແລ້ວເດ້. ເປັນ ໂອ້ ເປັນໜີ້ບໍ່ໄດ້ເດ້ນ້ອງເອີຍ. ແມ່ນ ເປັນໜີ້ແບບ ຄະແນນເຮົາບໍ່ມີໃຫ້ເພິ່ນກະ ເພິ່ນມາຍຶດ. ທຸກຍາກລຳບາກນີ້ ຍັງຊ່ຳໄຄກວ່າເປັນໜີ້ເດ້. ແມ່ນແຫຼະ ເປັນໜີ້ນີ້ ເປັນໜີ້ເຮົາທຸກໃຈເດ້. ແມ່ນ ຫຼາຍຢ່າງ ແບບມັນຕ້ອງຫາມາໃຫ້ເພິ່ນຫັ້ນນະ. ກະຄິດຢູ່ ຢາກດາວຢູ່ ເພາະວ່າຄັນໜ້າກະຄືເຈົ້າເຫັນຫັ້ນແຫຼະ ມັນໄປໄກກະໄປບໍ່ໄດ້ເດ້. ດຽວຊິໄປຖ່າຍໃຫ້ເບິ່ງເລີຍຈັກໜ້ອຍນີ້. ໂດຍ ວ່າລົດບີຂີ່ປະຈຳຄັນໃດ ດຽວຊິພ່ວງໄປເລີຍ. ກະຄືຮູ້ ເບົາລີກໍພໍຮູ້ຢູ່. ເຈົ້າກໍຮູ້ເງິນເດືອນຢູທູບມານະ ເພາະວ່າເຈົ້າກໍຮູ້ວິວຫັ້ນແຫຼະ ເບິ່ງມັນໄດ້ສ່ຳໃດ. ແມ່ນໆ ບາງເດືອນຄະແນນແບບບໍ່ຂໍໜ້ອຍນີ້ກໍບໍ່ລອດໄດ໋. ບໍ່ລອດເດ້. ຕອນນີ້ເຮົາກໍຍັງໄດ້ຂໍລາວຢູ່ ແຕ່ວ່າ ແຕ່ກໍເກງໃຈລາວບາງທີກໍ ເພາະວ່າລາວກໍຊ່ອຍເຮົາມາ ຊ່ອຍແບບທຸກຢ່າງເລີຍນະ ເ ຫ້ກິນໃຫ້ຢູ່ ໃຫ້ມີຊີວິດທີ່ດີແຫຼະນະ. ຕອນນີ້ເຮົາກໍພະຍາຍາມແບບຢາກຫາ ຢາກຊ່ອຍຕົວເອງໃຫ້ໄດ້ແຫຼະ ແຕ່ມັນກໍຍັງແບບກຶ່ງໆກາງໆຫັ້ນນະ. ທັງຂໍທັງຢືມ. ແມ່ນ ທັງຂໍທັງຢືມ ໜີ້ໂທລະສັບລາວ ຕຸນລາວເລີຍ. ເຮົາໄດ້ເງິນເດືອນຢູທູບເດີວ່າຊິໃຊ້ ແລ້ວເຈາະເອົານຳລາວອີກຊ້ຳບາດ ກໍປະມານນັ້ນແຫຼະ. ເຂົ້າໃຈ ເຂົ້າໃຈ. ຮ້ານກໍຮ້ານເອື້ອຍ ບໍ່ແມ່ນຮ້ານບາວບີ. ຮ້ານທີ່ວ່າລາວ ຮ້ານໄປເອົາກິນນີ້ກໍແມ່ນຂອງເອື້ອຍ. ແມ່ນຂອງເອື້ອຍ. ນອນຢູ່ນຳເອື້ອຍນະນ້ອງບີ. ຢູ່ນຳເອື້ອຍ. ແຕ່ວ່າຍັງໂຊກດີວ່າພໍ່ເອື້ອຍໃຈດີນະ. ແມ່ນ. ເອື້ອຍໃຈດີ ເວົ້າງ່າຍໆກໍເອື້ອຍເພິ່ນກໍໃຈດີ. ໂດຍ. ແລ້ວກໍບີກໍຊ່ອຍງານເພິ່ນຫຼາຍຢ່າງຫັ້ນແຫຼະ ກໍຮັກແພງກັນຫັ້ນແຫຼະ. ເອົ້າ ເວົ້າງ່າຍໆກໍໄດ້ ເກື້ອກູນກັນເນາະ. ໂດຍ. ເພິ່ນຊ່ອຍເຮົາ ເຮົາຊ່ອຍເພິ່ນຫັ້ນແຫຼະ. ນີ້ກໍບໍ່ຮູ້ຊິວ່າ ແຄ່ແບບເຮົາຢາກໄດ້ຫຍັງ ເຮົາກໍຕ້ອງຄືຮູ້ແຫຼະເນາະ. ແຕ່ວ່າຕ້ອງຫາເງິນຊື້ເອງຫັ້ນແຫຼະ. ເຮົາຕ້ອງຊື້ເອງເຮົານີ້. ແຕ່ວ່າຄັນມື້ນີ້ເຮົາຜິດພາດ ເຮົາກໍຕ້ອງຂໍໂທດເດີ. ຢ່າເວົ້າຊັ້ນເຖາະ ຢ່າເວົ້າຊັ້ນເຖາະ. ເຈົ້າກຽມເງິນໄວ້ແລ້ວຕິ? ຮະ? ຢ່າເວົ້າຊັ້ນເຖາະ. ວ່າຫຍອກເອີຍ. ເຈົ້າເຊື່ອໝັ້ນໃນໂຕລູກຊາຍຂອງເຈົ້າໂລດນະ. ລູກຊາຍຄົນນີ້ຈະໄມ່ທຳໃຫ້ພໍ່ຜິດຫວັງແນ່ນອນ. ໂອ້ ເອີຍ ອໍ ນີ້ເສົາລົງຫຼຸມເລາະຖ້າແລ້ວນີ້. ໂດຍ. ຕຽມຍົກແຫຼະພີ່ນ້ອງເອີຍເນາະ. ອຸ້ຍ ເຈົ້າວ່າເຮົາຊິນອນຫວ່າງໃດນີ້? ຫວ່າງໃໝ່ເລີຍບໍ່? ກະໄປກິນເຂົ້າກິນນ້ຳກ່ອນຈັ່ງຕຽມ. ໂດຍ. ອັນນີ້ກໍເອົາໄວ້ນີ້ກ່ອນບໍ່ ຫຼືແນວໃດ? ຂົນລົງເລີຍແຫຼະ. ເອົາລົງເລີຍບໍ່? ໄປ ເອົາລົງ ເອົາລົງໄປ. ໂອ້ຍ ບີ ມາຂົນ ມາຂົນ ມາ. ສາວນ້ອຍຊິໄດ້ເສຍໝູແທ້ໆ ມື້ອື່ນນີ້. ເຮົາຂໍໂທດເຈົ້າແລ້ວເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ທຸກຢ່າງມັນຜິດພາດກັນໄດ້. ໂອ້ຍ ເຮັດຈັ່ງໃດຊະ? ຮະ ຈຳເປັນເລີຍພໍ່. ຈຳເປັນເລີຍ. ຢາກໄດ້ລູກສາວເພິ່ນເດ້. ອ້າຍເຮັດທຸກວິທີທາງ. ໂອ້ ເອົາລົງຫຍັງຮຽບຮ້ອຍແລ້ວເນາະ. ອ້າຍເຮັດທຸກວິທີທາງ ເພື່ອໄດ້ນາງເປັນ ເບິ່ງນີ້ກ່ອນບໍ່? ຫາເບິ່ງນີ້ກ່ອນມາ. ກຳລັງຕຽມ ກຽມໄວ້ແລ້ວ. ເພິ່ນເທກັນເປື້ອນລະ ເທກັນເປື້ອນ ເທຮຽບຮ້ອຍແລ້ວ. ໂອ້ ແຕ່ກະອັນນັ້ນໄດ໋ນີ້ ບັນຍາກາດດີ ບັນຍາກາດດີ. ນອນຢູ່ນີ້ບໍ່? ດູເດືອນດູດາວອີກມື້ນີ້. ໂອ້ໂຫ ດາວ ດາວ ມີດາວອີກ. ໂອ້ ຄັກເລີຍ ບັນຍາກາດໄດ້ເວີຍ. ບັນຫາມາລໍໄວ້ເບິດແລ້ວ. ໂດຍ. ມີແຕ່ຍົກ ກໍບໍ່ໜ້າຍາກດອກ ເພິ່ນຕັດເອົາເດ້ອັນນີ້ກະ. ໂອ້ ມັນສາມຄົນກໍໄດ້ຕິນີ້ເນາະ. ບໍ່ແມ່ນເບົາເດ້ນ້ອງເອີຍ ອີ່ຫຼີ. ບໍ່ໄດ້ເບົາເດ້ນີ້ນະ ນີ້ ໜັກເຕີບຢູ່ໃດ໋. ພໍດີລອງເຕັນໃໝ່ເລີຍໄດ໋ນີ້ພໍ່. ຮະ? ນີ້ ແມ່ໃຈດີຝາກມາໃຫ້. ໂອ້ ທາງຝັ່ງໄທ ຍັງບໍ່ໄດ້ລອງຈັກເທື່ອນີ້. ອັນນັ້ນບໍ? ຄັ້ງແລກ. ໂອເຄ ສະໄປ ເຈີກັນ. ທຸກຢ່າງມີຄັ້ງແລກສະເໝີ. ເດ້ລົດເຮົາ. ອັນນີ້ຄືລົດບີ ນີ້ໃຫ້ເບິ່ງເລີຍ ຖ່າຍຕື່ມອີກໜ້ອຍໜຶ່ງ ນີ້ ນີ້ແຫຼະຄືລົດນ້ອງບີເພິ່ນ. ເຈົ້າຮູ້ບໍ່ ອັນໃບເຕີຍຕັ້ງຊື່ໃຫ້ເຮົາແນວໃດ? ຊື່ລົດນີ້ນະ. ອີຂາວຫຍັງວະ? ອີຂາວຫຍັງ? ມັກລົ້ມດອກລົດເພິ່ນນະ. ລົ້ມ ອີຂາຄ້ຳມັນ ໝຸ່ນໄປແລ້ວ. ລີນກໍຊຶມໄດ້ຈັກມັນ. ຈັກລີນຊຶມແລ້ວ. ອີຂາວຫຍັງວະ? ລືມແລ້ວ ແບບຊື່ແບບໂຫດໆນະ. ຄັນດາວລະຊິຢາກໄດ້ແບບໃດ? ຄັນດາວ ຄັນດາວບໍ່? ຢາກໄດ້ ວ່າຊິເອົາແບບ 125 ຫຼືມັນຄ້າຍໆແບບໄອ້ແຫຼະ. ອໍ ແບບ 125 ບໍ່? ໂຕອອກໃໝ່ຫັ້ນລະວະ? ແມ່ນໆ. ຫຼືວ່າຂອງນິວບໍ່? ຂອງນິວເພິ່ນໃຫຍ່ໂພດຕິ. ໂອ້ ຄັນມີເງິນ ຄັນມີເງິນກໍຢາກໄດ້ໂຕນັ້ນແຫຼະ. ແມ່ນ ມັນໄປໄກໄດ້ເດ້ ຂອງ PCX ນິວຫັ້ນເດ້ ມັນໄປໄກແບບສະດວກສະບາຍຫັ້ນນະ. ມັນໂຕໃຫຍ່. ແຕ່ຄືຊິບໍ່ມີວາສະໜາ. ແສນປາຍເນາະ ແສນສີ່ ແສນຫ້າ. ແມ່ນແຫຼະ. ຄັນໂຕນີ້ກໍຍັງຄິດເບິ່ງກ່ອນ ຍັງບໍ່ກ້າດອກ ເພາະວ່າຄືຮູ້ແຫຼະ ເງິນກະເປັນໜີ້ຄິດຍາກ. ແຕ່ນີ້ໄປໄກບໍ່ໄດ້ ຄະແນນຂີ່ມາແຖວນີ້ໄດ້ຢູ່. ເພາະວ່າຊ່ວງນີ້ເຮົາ ເຮົາບໍ່ໄດ້ຂີ່ເລີຍ ມີແຕ່ໄປນຳເຈົ້າ. ຂີ່ໄກກໍບໍ່ໄດ້ ດິນມັນຊຶມເດ້. ແມ່ນ ເຂົ້າໃຈຢູ່ ໄປໄກແລ້ວກໍອັນຕະລາຍ. ໂດຍ ດິນມັນຊຶມ ໄປ. ຈັກໃຫ້ເຮົານອນຫວ່າງໃດນີ້? ເອົາ ກໍໄປຖາມປ້າເຈົ້າພຸ້ນແຫຼະ. ຖາມປ້າບໍ່? ແມ່ນ. ບໍ່ ເອົາມາຫຍັງອັນນີ້ຫະ? ຮະ? ເອົາມາຫຍັງ? ມານອນຖ້າຍໍເສົາມື່ນ. ຊື້ປີ້ງໄກ່ເດີ. ປີ້ງໄກ່ຂ້ອຍນີ້ນະ ຍັງບໍ່ໄດ້ກິນຢູ່. ຍັງຢູ່ບໍ່? ຂໍປ້າຂໍລຸງກ່ອນ ປ້າລຸງກໍມາແລ້ວເດ້ຫະ. ຍັງລະ ເຈົ້າຫອມຍັງມາ ເຈົ້າຫອມຍັງມາເດ້. ຊິມາຂາຍໃຫ້ຂ້ອຍບໍ່? ຮະ? ຊິມາຂາຍໃຫ້ຂ້ອຍບໍ່? ຊິມາຂໍນອນນີ້ແຫຼະ ຈັກຄືນໜຶ່ງ. ຂໍນອນ. ແມ່ນ. ຄືດອກ. ໃຊ້ມີຫຍັງ ກຽມຍໍເສົາມື່ນເດ້. ເຕັນນີ້ ຊິໃຫ້ ນອນ ຜ້າຫົ່ມ ຊິໃຫ້ນອນຢູ່ໃສ? ຖາມປ້າລຸງເບິ່ງ. ນອນນີ້ ໃນເຮືອນບໍ່ໄດ້ບໍ່? ໂອ້ຍ ໃນເຮືອນບໍ່? ນະ ໃນເຮືອນລຸງກໍຍັງບໍ່ໄດ້ເຂົ້າເດ້ນະ. ແມ່ນບໍ່? ເອີ ແມ່ນໄດ໋. ໂອ້ຍ ເປັນໄປໄດ້ໃນຫ້ອງແຮ່ງດີນະ. ໃສ່ບໍ່ ບໍ່ໃສ່ ມາເຜື່ອຢູ່ບໍ່ເລີຍ? ກໍໄດ້ຢູ່ ນອນແທ້ໄດ໋ ນອນແທ້ ເພິ່ນນອນແທ້ໄດ໋. ຈິງຈັງແລ້ວບັດນີ້ ຈິງຈັງ. ເອົາ ຊິຖືມາບໍ່ເນາະ? ຢ້ານບໍ່ທັນຍົກເສົາ ບໍ່ແມ່ນຄອນເທັນໄດ໋ນີ້ນະ. ໂດຍ ນອນແທ້ໄດ໋. ຄອນແທ້ ໃຫ້ໄປ ຄອນແທ້ ນອນແທ້ ນອນແທ້. ບໍ່ໄດ້ ບໍ່ຊິຊວນເຈົ້າແຫຼະນອນ. ພໍ່ບໍ່ນອນ. ນອນນຳກັນບໍ່? ຄູ່ເຂີຍຊຸມເຈົ້າຫັ້ນແຫຼະ. ເອີ ກາງໄປແຖວນີ້ແຫຼະ ບໍ່ຢ້ານດອກ ຂ້ອຍມີເຕັນຢູ່ແລ້ວ. ຂ້ອຍເດ້ ບໍ່ນອນ ມັນເຕັນໃຫຍ່. ກອດກັນ ກອດກັນ. ມັນເຕັນໃຫຍ່. ກອດກັນ. ຮະ? ກອດກັນ ໄດ້ບໍ່? ເຮີ້ຍແມ່ ໂດຍ ເນາະ ຖາມເຖົ້າ ຖາມແມ່ເຖົ້າບັດນີ້ ຖາມແມ່ເຖົ້າໂລດ. ເອົາ ຄັກໆເດ້ບັດນີ້ ເອົາ ເຮັດແນວໃດ ເຮັດແນວໃດ? ມານອນບໍ່? ແມ່ນ. ເອີ ນອນສູ້ ຊິມານອນກຽມຍໍເສົາມື້ອື່ນນີ້ແຫຼະ. ເອີ ເອີ ຈົບຄືກັນເນາະ. ໂອ້ຍ ສຸດນຳຫຼານເຂີຍເຈົ້ານີ້ແຫຼະ. ເອີ ເຮັດແນວໃດ ເຮັດແນວໃດ ເຮັດແນວໃດຕູ້? ເອົາແທ້ໄດ໋ນີ້ ຫຼານເຂີຍເຈົ້ານີ້ນະ. ອະນຸຍາດໃຫ້ນອນຢູ່ບໍ່? ໂອ້ ນອນ ເປັນຫຍັງຊິບໍ່ໃຫ້ນອນເນາະ? ໄດ້ເນາະ ນອນໄດ້ເນາະ. ເອົາກັນ ເຖົ້າໃຈດີ ຄັນວ່າບໍ່ຕີບໍ່ຮີ້ໄດ໋. ແມ່ເຖົ້າໃຈດີຢູ່ແລ້ວແມ່ເຖົ້າ. ເຮີ້ຍ ຕີທຸກຕີຍາກໄດ໋ ເລື່ອງນີ້ນະ. ເຮົາກໍທຸກຄືກັນ. ເອີ ຄັນທຸກກໍທຸກ ເອົາກັນກໍສະບາຍ. ມື້ໜ້າມື້ໃດ ຄັນວ່າເນາະ ເຖົ້ານີ້ທຸກ ເຮົາເອງເຮືອນຊິຢູ່ຍັງບໍ່ມີເນາະ ເພິ່ນຍັງມີເຮືອນຢູ່ເດ້. ເອີ ສອງສາມຊັ້ນກໍໄປຊິຮູ້ເນາະ. ປ້າ ມາແຕ່ໃສ ສອງສາມຊັ້ນ. ເຖົ້າບໍ່ເຮັດ ແມ່ເຖົ້າບໍ່ເຮັດຈັກເທື່ອ ມື້ໜ້າແມ່ເຖົ້າໄປເບິ່ງເດີ. ບໍ່ມີເຮືອນ ບໍ່ມີເຮືອນ ເວົ້າອີ່ຫຼີ. ເອີ ບໍ່ມີເຮືອນຢູ່ໃສຊັ້ນ? ຢູ່ນຳເອື້ອຍ. ເອີ ຢູ່ນຳເອື້ອຍ ຍັງບໍ່ທັນເຮັດ ກຳລັງເກັບເງິນຢາກເຮັດເຮືອນຢູ່. ເອື້ອຍ ວ່າຢູ່ນຳເອື້ອຍກໍຄືເອື້ອຍກໍຄືແມ່ຄືນັ້ນແຫຼະ ເພິ່ນເลี้ຍງມາກໍໄດ້. ນີ້ແຫຼະ ອັນນີ້ແມ່ນເຕັນ ຜ້າຫົ່ມ ໝອນນີ້ ຊິໃຫ້ເຮົານອນໃສບັດນີ້? ແລ້ວຈະນອນໃນເຮືອນກໍໄດ້. ໄປ ໄປບໍ່? ຢ່າໃຈຮ້ອນຫຼາຍ ໂອ້ຍ. ວ່າແທ້ນອນໄດ້ອີ່ຫຼີບໍ່ໃນເຮືອນ? ໄດ້ ນອນໃນເຮືອນກໍໄດ້ ແຕ່ວ່າເຮົາກໍຊິຂໍນອນຫ້ອງຫັ້ນນະ. ເອີ ວ້າ ພີ່ ເອີ ອັນກັບພີ່ຫັ້ນໄດ້ນອນກັນ. ບໍ່ ອ້າຍແນະນຳບໍ່ເຂົ້ານອນກໍຢ່າ ບໍ່ເຂົ້າເດ້ ເຈົ້າ ມັນບໍ່ຄັກ. ແມ່ນ ມັນບໍ່ຄັກ. ພີ່ ຕຽງນີ້ ຫຼືນີ້ກໍໄດ້ນີ້. ເຮົາຊິນອນແຖວຮົ່ມນີ້ແຫຼະ ຮົ່ມໝາກມີ້ນີ້ແຫຼະ. ເອີ ເບິ່ງດາວ ເບິ່ງດາວ ນອນຕູ້ມັນກໍໄດ້ ນອນຕູ້ ນອນຕູ້ນີ້ ແຈ້ງນີ້. ໂດຍ ແຕ່ວ່າອະນຸຍາດເລີຍເນາະ ອະນຸຍາດແລ້ວ. ບໍ່ເຂົ້າເຮືອນ ບໍ່ເຂົ້າກໍຢ່າ. ຕູ້ໄປເທົ່ານີ້ ຮັບແຂກຫຼາຍໄດ໋. ແມ່ນບໍ່? ຮັບແຂກຫຼາຍເລີຍແມ່ນບໍ່? ໂອ້ ຮັບແຂກຫຼາຍ ຄົນມານອນລຽນ ຄົນຕີເຂົາເຈົ້າ ໃຊ່ ເຂົາເຈົ້າມາສົ່ງມັນນີ້ເປັນສີ່ເປັນຫ້າໂລ ລຽນສຳລານຢູ່ແຖວນີ້. ໂດຍ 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 ໂດຍ. ເຮືອນແຕ່ລະມື້ຄືໃນນີ້ນີ້ແຫຼະ. ໂອ້ ເອີ ເຂົາເຈົ້າມາສົ່ງມັນຢູ່ນີ້ ມາແຕ່ທາງໄກ ມາແຕ່ຕາຄອກຕາແຂກ ມາຕັ້ງແຕ່ປາກຊ່ອງປາກເຊ ມາຢູ່ນີ້ເບິດ. ໂດຍ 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 ໂດຍ. ແຕ່ລະມື້ນະ ບ່າຍໂມງ 2 ໂມງ ຈັກໄດ້ນອນ. ນ້ຳຄິງ ເຮັດຈັ່ງໃດນີ້ ໄອ້ບີເຈົ້ານີ້? ມາກະຢ່າລາວນະລູກ. ຜູ້ນັ້ນແຮງຕາເລືອດໃສ່ເລື້ອຍໆຢູ່. ເຮົາກໍມີເຫດຜົນຂອງເຮົາເດ້ແມ່ ເຮົາມີເຫດຜົນ ທຸກຢ່າງ ທຸກຢ່າງ ທຸກຢ່າງມັນມີເຫດຜົນຂອງມັນ. ບໍ່ ນີ້ເຮົານະຕັ້ງໃຈອີ່ຫຼີໃນການເຮັດຮ້ານຄັ້ງນີ້ນະ ເຮົາຢາກຊ່ອຍນ້ອງເພິ່ນເຕັມທີ່ນະ. ເອີ ກໍຍໍມືສາທຸແລ້ວ ແມ່ເຖົ້າກໍໄດ້ເອີຍ ແມ່ເຖົ້າກໍຍໍມືສາທຸ. ແມ່ເຖົ້າກໍເກັ່ງ ເວົ້າຄວາມຈິງ ແມ່ເຖົ້າກໍເກງໃຈເຕັມ. ເຮົານອນເຮືອນ ເຮົາຕື່ນສວຍ ເຮົາກໍເລີຍວ່າ ຢາກມານອນນີ້ແຫຼະ ກະຄືນໜຶ່ງ. ແມ່ເຖົ້າກໍເກງໃຈເຕັມທີ່ ແມ່ເຖົ້າກໍບໍ່ຢາກລົບກອກລົບກວນ ເຮັດໃຫ້ໄດ້ ມັນຈຳເປັນ. ໂດຍ. ຄັນວ່າລູກຫຼານຊ່ອຍເຕັມອົກເຕັມໃຈ ແມ່ເຖົ້າກໍດີໃຈ. ໂດຍ. ສາທຸ ຄັນວ່າເພິ່ນຢູ່ຕ່າງປະເທດຊ່ອຍກໍແມ່ເຖົ້າກໍດີອົກດີໃຈ ຂອບອົກຂອບໃຈນຳ ວ່າໃຫ້ເພິ່ນອາຍຸໝັ້ນຂວັນຍືນຫັ້ນແຫຼະ ວ່າໄປຄິດນັ້ນ. ໂດຍ ໂດຍ. ຄັນວ່າບໍ່ໄດ້ຫຍັງກໍໄດ້ ຈັກໄດ້ຫຼັງຄາກໍເທົ່ານັ້ນ ເທົ່າກໍໄດ້. ຄິດວ່າບໍ່ຢາກລົບກວນເພິ່ນຫຼາຍ ອັນໃດກໍເພິ່ນ ອັນໃດກໍເພິ່ນ. ໂດຍ ໂດຍ ຕູ້. ເບົາຫຼີເອີຍ. ຄວາມໝາຍວ່າຕັ້ງເສົາຂຶ້ນມຸງຫຼັງຄາແລ້ວກໍດີໃຈແລ້ວເນາະ. ໂດຍ. ຮ້ານຄ້າກໍໄດ້ເນາະ. ເວົ້າພື້ນນະ. ໂດຍ ຢ່າງບໍ່ໄດ້ ຢ່າງບໍ່ໄດ້ເນາະ. ຢ່າງບໍ່ໄດ້ວ່າ ຄັນວ່າ ໂດຍ ຄືນໄປຫຼາຍກໍແມ່ເຖົ້າກໍບໍ່ກ້າ ແມ່ເຖົ້າກໍລະອາຍໃຈຫັ້ນນາ. ໂດຍ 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 ໂດຍ. ເຮົາກໍບໍ່ຢາກວ່າ ບໍ່ຢາກລົບກວນເພິ່ນຫຼາຍ ອັນໃດ ໂດຍ ເພິ່ນໃດກໍເພິ່ນ ເພິ່ນກໍບໍ່ເວົ້າດອກ ເພິ່ນກໍເຕັມໃຈຊ່ອຍເຮົາ. ເຮົາຜູ້ອັນເອົາແລ້ວມັນຄິດຫັ້ນນາ. ໂດຍ. ແມ່ເຖົ້າຄູ່ມື້ ແມ່ເຖົ້າຍັງນອນບໍ່ຫຼັບຄູ່ມື້ນີ້ ຊິເວົ້າຫຼາຍ. ເປັນຫຍັງ ຕື່ນເຕັ້ນຊິໄດ້ຫຼານເຂີຍບໍ່? ເອີ ຕື່ນເຕັ້ນຊິໄດ້ຫຼານເຂີຍ ໄດ້ຊອກມາແລ້ວກໍຄິດລະອາຍ ເພິ່ນເຮັດເຮືອນເຮັດຊານ ແມ່ເຖົ້ານະບໍ່ມີເງິນ ແຕ່ເວົ້າຄວາມຈິງ. ເພິ່ນຕັ້ງໃຈຊ່ອຍເຮົາເດ້ ເພິ່ນຢາກສ້າງອາຊີບໃຫ້ນ້ອງຫຼ້າເພິ່ນມີອາຊີບມາລ້ຽງເຈົ້າ ລ້ຽງຄອບຄົວ. ບໍ່ຕ້ອງຄິດຫຼາຍດອກ ເພິ່ນເຕັມໃຈຊ່ອຍ ເພິ່ນເຕັມໃຈຊ່ອຍ ຕ້ອງຄິດຫຍັງຫຼາຍຕູ້. ແມ່ນ. ເພິ່ນຊ່ອຍ ເພິ່ນຢາກຊ່ອຍ. ຄັນວ່າເພິ່ນເວົ້າແນວນັ້ນແຫຼະ ແມ່ເຖົ້າກໍດີໃຈ. ເພິ່ນເຕັມໃຈຊ່ອຍ ບໍ່ມີບັນຫາ ເພິ່ນກໍເວົ້າແນວນັ້ນແຫຼະ. ບໍ່ມີບັນຫາຕົວນັ້ນ. ໂດຍ. ນັ້ນແຫຼະກໍດີອົກດີໃຈນຳລະ. ບໍ່ມີບັນຫາ ບໍ່ມີບັນຫາ. ແມ່ເຖົ້ານະ ໂອ້ຍ ຄິດໜັກ ຄິດແລ້ວກໍຄິດ ຄິດແລ້ວກໍຄິດໃຈ. ແຕ່ກະຄ່າດອງນະຫຼຸດໃຫ້ເດີ. ໂອ້ຍ ຫຼຸດບໍ່ໄດ້ນະຄ່າດອງນະ. ເອົາອີ່ຫຼີ. ເບິ່ງນີ້ ເຮົາຕັ້ງໃຈມາຊິນອນ ຊິຍໍເສົາ. ໂອ້ຍ ຫຼານເຂີຍ. ເອີ ຍໍກໍລຸກແຕ່ເຊົ້າເລີຍ ນອນ ມື້ອື່ນເຂົາເຈົ້າ ກໍນັ້ນແຫຼະ. ເອີ ຄັນຊັ້ນບໍ່ທັນ. ແມ່ນ ບໍ່ທັນ ກໍເລີຍວ່າຊິມານອນ. ເອີ ແລ້ວແມ່ເຖົ້າວ່າ ໂດຍ ໄປຮັບເດີ ມື້ອື່ນເດີ ຕື່ນໄປປຸກແດ່. ຜູ້ສາວແຮງເວົ້າຄັກ ເຂົ້ານອນໃນເຮືອນກໍໄດ້ວ່າ ແຮງເປີດທາງໃຫ້ນະ ເຮົາຊິເຂົ້າໃນຫ້ອງ ເພິ່ນວ່າ. ນອນນອກ ນອນນອກ. ເອີ. ທາງສະດວກແລ້ວຄັບ. ໃນຫັ້ນແຫຼະ ໃນ ແຕ່ວ່າຜູ້ນີ້ຊິເຂົ້າໃນຫ້ອງຫັ້ນນະ. ໂດຍ. ໂບນະໃຫ້ເຂົ້ານອນຢູ່ໃນພຸ້ນ ແລ້ວໂບຊິເຂົ້າຫ້ອງ. ບໍ່ກ້າເຂົ້າດອກ ບໍ່ກ້າເຂົ້າ. ນອນນີ້ແຫຼະ ແຖວຕູບແຖວຫຍັງນີ້ແຫຼະເດີ. ເອີ ນອນກໍໄດ້. ໄດ້ນອນໜ້າບ້ານກໍໄດ້. ບໍ່ ມັນ ໂອ້ຍ ລູກຊາຍຂ້ອຍ. ຮັບແຂກຫຼາຍລະບໍ່ໄດ້ອຶດບ່າຍໂມງ 2 ໂມງ. ມັນຈຳເປັນອີ່ຫຼີ ເພາະວ່າເຮົາຢ້ານບໍ່ທັນນັ້ນແຫຼະ ເຮົາຕັ້ງໃຈຢາກມາຍໍຊ່ອຍອີ່ຫຼີ. ໂອ້ຍ ເວົ້າແມ່ເຖົ້າກໍຮູ້ຈັກຕື່ນຊ່ວຍນີ້. ແມ່ນໆ. ອັນນອນຢູ່ນີ້ແຫຼະ ແມ່ເຖົ້າຕື່ນປະລຶກກອກແກກ ເຮົາຊິໄດ້ຍິນສຽງເນາະ. ບໍ່ ຄັນເຮົາບໍ່ ກະປຸກເຮົາແດ່. ໂອ້ຍ ແມ່ເຖົ້າປຸກແລ້ວ ແມ່ເຖົ້າກໍລຸກ 4 ໂມງພຸ້ນໄດ໋ມື້ອື່ນ. ໂອເຄ ມາ. ໂອ້ຍ ແມ່ເຖົ້າຊິໜຶ້ງເຂົ້າໜຶ້ງນ້ຳເຮັດສວນ. ໂດຍ. ເອີ ໂອເຄ. ຫຼານເຂີຍນະ. ໄດ້ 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 ໄດ້. ໂອ້ຍ ໂອ້ຍ ໄປໃສນີ້ ໄປແລ້ວບໍ່? ໄປໃຫ້ລາວນອນຊະ ພັກຜ່ອນຊະ ໃຫ້ລາວພັກຜ່ອນຊະ. ໄປເລີຍ. ໂອເຄ ອະນຸຍາດເລີຍເນາະ ອະນຸຍາດເລີຍເນາະ. ເອີ ໂອເຄ ໃຈຫຼາຍໆເດີ. ຂອບໃຈຄືກັນ. ທາງສະດວກ ທາງສະດວກ. ແມ່ເຖົ້າກໍອະນຸຍາດແລ້ວ. ທາງສະດວກ. ຜູ້ສາວກໍຢາກຊວນເຂົ້າໄປໃນເຮືອນ. ເອີ ຜູ້ສາວນີ້ແຮງຄັກ ໃຫ້ເຂົ້າເຮືອນເລີຍ. ເອີ. ບໍ່ກ້າດອກ ເຮົາກໍຊິນອນແຖວນີ້ໄດ້ນີ້ ເຕະຕູບກໍໄດ້ ຫຼືວ່າແນວນີ້ກໍໄດ້. ນີ້ກໍໄດ້ນີ້ ນີ້ອັນໄດ້ຢູ່. ໂດຍ ເບິ່ງດາວເລີຍເດ້ ບັນຍາກາດ ໂອ້ ດີເລີຍ. ຢາກກັນຫຍອກກັນຍຸງນີ້ຫັ້ນແຫຼະ. ໂດຍ. ເປັນຊິວ່າ ນອນນີ້ແຫຼະ. ເນາະ ຝົນບໍ່ຕົກບໍ່? ຝົນພຸ້ນແຫຼະບີ ເຜື່ອຝົນຕົກເດ້. ເພາະຄັນຝົນຕົກກໍຊິຍ້າຍໄປນັ້ນນະ. ປະມານນັ້ນແຫຼະ. ໂດຍ. ແທ້ບໍ່ນີ້? ເອົາກະແທ້. ເຕີຍ ໃຫ້ນອນເດ້. ໂອ້ ພີ່ ຜູ້ນີ້ຕຽມກະທະມາແລ້ວນີ້. ໂອ້ເນາະ ຊິມາອັນ ຮະ ບໍ່ ຊິຕີກັນແລ້ວກິນ. ໂອ້ ນອນແທ້ບໍ່ນີ້? ກະນອນແທ້. ຖືເບິ່ງແດ່ ຖືມາບັກຄັກ. ເຈົ້າກໍຮູ້ ເລີຍ. ໂອ້ ເອົາໃໝ່ເລີຍ. ເຈົ້າກໍຮູ້ຢູ່ແລ້ວວ່ານິໄສໝູ່ເຈົ້າ. ໂດຍ. ບີ ບີ ເອີ ໂອເຄແລ້ວ ຈັ່ງວ່າກັນ ນອນກັນ ນອນ ນອນ. ແມ່ເຖົ້າກໍອະນຸຍາດແຫຼະ. ແມ່ນ. ແລ້ວຈັ່ງວ່າກັນເນາະ. ໂດຍ. ກິນເຂົ້າກ່ອນ. ຄືເຮົາເວົ້າແລ້ວເດີ ຄັນແນວໃດກະ ເຮັດແນວໃດ? ເອົ້າ ຍັງອົດບໍ່ໄດ້ບໍ່? ບໍ່ ກະຊິພະຍາຍາມ ຊິພະຍາຍາມ ຊິພະຍາຍາມທຳດີທີ່ສຸດ. ໂອ້ຍ ຜູ້ນີ້ກໍຢ້ານພໍຜູ້ນີ້ນະ ອ້າຍເບິ່ງນີ້ ຊວນເຂົ້າໃນເຮືອນໂລດ ກິນນີ້ນະ ຮຽບຮ້ອຍ. ເອົາໄວ້ໃຫ້ກ່ອນ ເອົາໄວ້ໃຫ້ກ່ອນ. ໂດຍ ໂດຍ ເອົາໄວ້ໃຫ້ກ່ອນ. ມາຮອດໄດ້ດົນແລ້ວບໍ່ນ້ອງ? ຕາມມາຮອດບ້ານ ຮອດເຊໂນ 4 ໂມງເຄິ່ງ. ໂອ້ ໄວຢູ່ເດ້ເນາະ. ໂດຍ. ມາແຕ່ 2 ໂມງ. ນ້ຳຖ້ວມ. ນ້ຳຖ້ວມ. ໄອ້ເວົ້າຢູ່ໄປທ່ຽວຕອນນ້ຳຖ້ວມ. ນີ້ເອີຍ ນີ້ເອົາຄັນນີ້ເດີໄປ. ເອີ. ຄັກຢູ່. ຢືມຄັນນີ້ເດີ ຢືມໄດ້ເດີ. ໄດ້ແຕ່ສອງສາມບ່ອນນີ້ນະ. ຢືມໄດ້ເດີ. ກໍເລີຍວ່າກັບໄວ. ເວລາກໍຈຳກັດແດ່ເນາະ. ໂດຍ. ໂອເຄ ໂອເຄ. ເອົາພໍ່. ຫຍັງອີກ? ມາ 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 ພໍ່ມາ. ເອີ. ຢາກໄດ້ແຮງອີ່ຫຼີວ່າແທ້ນີ້ ເດີ. ມາແຕ່ດົນແລ້ວບໍ່? ດົນເຕີບ. ແບບນີ້ບໍ່ ຄັນວ່າໄດ້ ຄັນເປັນໄປໄດ້ອີ່ຫຼີ ພໍ່ຊິຊື້ໃຫ້ບໍ່? ຢາກໄດ້ຄືສ່ຽວນີ້ແມ່ນບໍ່? ໂອ້ ຂີ່ເປັນຄູ່ກັບສ່ຽວເດ້ ຂີ່ຄູ່ກັນ. ເຮັດໄດ້ລາງວັນທີໜຶ່ງກໍບໍ່ຖືກຊ້ຳ. ເອີນະ. ລຸ້ນເລກກໍຈົນເມື່ອຍລຸ້ນເນາະ. ຈັກເຊັນແນວໃດ? ຖືກຢູ່ ຖືກໂຕໜຶ່ງ. 53 ບໍ່? ເຈົ້າຖືກ ເຈົ້າຊື້ 33 ຖືກໂຕໜຶ່ງເນາະ. ໂອເຄ ຖືກແຕ່ 3. ທ່ຽວແບບຮອບປະເທດລາວເລີຍນະ. ມັນໄປໄດ້. ອັນນີ້ບໍ່? ແມ່ນ ໄປໄດ້ແບບນີ້. ເອີ ພັກ ມັນລຸ້ນໃຫຍ່ເດ້ ມັນລຸ້ນໃຫຍ່. ພັກແດ່ແຫຼະ ເຫັນວ່າໄປໄດ້ກະ ກະສົມລາຄາມັນແລ້ວເນາະ. ໃຊ່ ຄືວ່າໂທລະສັບນັອກແລ້ວບໍ່? ເປັນຈັ່ງໃດເນາະ? ເອົາ ໄດ້ຢູ່. ມາແຕ່ທາງໃດ? ເອົາ ຄືວ່າມັນເປັນຈັ່ງໃດ? ຄືວ່າມັນອັນນັ້ນອຶກກະທຶກຊະ. ມັນງອນເຮົາຊື່ໆ ກໍເລີຍງໍ. ງອນ. ໂອ້ຍ ໃຫ້ກົວກົ້ນ ໃຫ້ກົວກົ້ນພັດໄຊ. ໂອ້ ເຫັນແຕ່ກົ້ນ ເຫັນແຕ່ ຢ້ານມັນນົກຢູ່ຫັ້ນນະ ກັ້ນໃຈຢູ່. ເອີ ໂອ້ ມັນຄືງໍແນວນີ້ ມັນ ເອີ ເຮົາເອົາສອກລົງນີ້ ແລ້ວເຮົາຈັບໂທລະສັບທາງນີ້ ສອກເຮົາ ມັນກໍກະແທກກັນ ແລ້ວມັນກໍເລີຍງໍເລີຍ. ດີແຕ່ມັນບໍ່ຫັກເຄິ່ງ. ເອີ ໂອ້ ມັນທົບແນວນີ້ເລີຍນີ້ເນາະ. ແມ່ນ ແຕກທັງໜ້າທັງຫຼັງເລີຍ ແຕ່ວ່າຈໍກໍຍັງສຳຜັດ ຍັງຫຼິ້ນໄດ້ຢູ່ຫັ້ນນະ. ແຕ່ວ່າຈໍມັນກໍຍັງຕິດປົກກະຕິຢູ່ເນາະ. ເອີ ມັນກໍຍັງແບບ ແຊບແຫຼະ. ຈວດ. ແຕ່ກໍບໍ່ຮູ້ວ່າມັນຊິໄປມື້ໃດ. ຢ່າໃຫ້ຖືກນ້ຳແຄ່ນັ້ນແຫຼະນີ້. ກະດູກຂ້າງເວີຍ. ຖືກນ້ຳແລ້ວເຂົ້າເລີຍນີ້ນະ. ຖືກ ກໍລະວັງທີ່ສຸດແຫຼະອ້າຍເອີຍ. ໂອ້ຍເນາະ. ເຈັບໂຕທັງ ເກັບເອົາ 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 ເກັບເງິນຊື້ໃໝ່ ເຮັດຈັ່ງໃດ ເປັນໄປເລີຍເດ້. ເອີຍເນາະ. ໄດ້ໄປທາງໃດ? ຮະ? ຢືມແດ່. ເຮີ້ຍ ເຮົາຖາມສາມເທື່ອ. ບໍ່ແລ້ວ. ນີ້ ພໍ່ ແມ່ເຖົ້າມາແລ້ວ. ເອີ ຈັກຊິໄປທາງໃດ? ແມ່ເຖົ້າມາແລ້ວ ແມ່ເຖົ້າແທ້ບັດນີ້. ເອີ ຕື່ນບໍ່ທັນ ກໍເລີຍວ່າຖືເຕັນຖືຫຍັງມານອນນີ້. ໄດ້ ໄດ້ ໄດ້ຢູ່ແມ່ນບໍ່? ໄດ້ ໄດ້. ລອຍເນາະ ລອຍ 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 ລູກອີ່ຫຼີ ລອຍອີ່ຫຼີລູກເຮົາຍັງວ່າ. ບໍ່ ພໍ່ບໍ່ໄດ້ເປັນແນວນີ້ນະ. ພໍ່ກວ່ານີ້. ເອີ ພໍ່ບໍ່ໄດ້ເປັນແນວນີ້ ຈັກໄດ້ແນວໃຜຍັງວ່າ. ໂອ້ ໄດ້ຢູ່ເນາະແມ່ເນາະ. ໄດ້ ໃຫ້ນອນໃສ ໃຫ້ນອນໃສ ໃຫ້ນອນຫວ່າງໃດ? ໃສ່ນອນນີ້ກໍກ້ານອນບໍ່ລະ? ກໍມັນກໍຢາກຢ້ານຢູ່ ຢາກຢ້ານ. ເອົາ ກິນນີ້ຄືວ່າໄດ້ຢູ່ ວ່າໄປເຖົ້າມາ ໃຜເຮັດຢ້ານເຮັດຫຍັງບັດນີ້? ບໍ່ ກໍເນາະ ນອນຄົນດຽວເດ້ ກໍຢ້ານໂຈນຢ້ານຫຍັງ ຄືວ່າມີໂຈນອີກ. ແມ່ເຖົ້າບໍ່ໄດ້ຢ້ານນະ ແມ່ເຖົ້ານອນຜູ້ດຽວໄດ້ເດ້. ແມ່ນບໍ່? ໃຫ້ນອນນີ້ເນາະ. ຢ້ານບໍ່? ໂດຍ. ແຕ່ພໍ່ເຖົ້າມານອນເປັນໝູ່ບໍ່? ປະຕູພໍ່ເຖົ້າໃຫຍ່ບໍ່? ອໍ ພໍ່ເຖົ້າບໍ່? ພໍ່ເຖົ້າໃຫຍ່. ເອີ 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 ເອີ. ໄດ້ຢູ່ ໄດ້ຢູ່ ແຄມລາວຊິນອນນຳໄດ້ລະ. ສຽງເລີ່ມອ່ອນລົງ ເລີ່ມໝົດຫວັງແດ່. ໃຫ້ນອນນີ້ແມ່ນບໍ່? ບໍ່ ເອີ ເອີ ເອີ. ໃຫ້ນອນນີ້ບໍ່? ແຕ່ຄະແນນວ່າ ສົມມຸດວ່າຢາກນອນໃນເຮືອນເດ້ ຕ້ອງເຮັດແນວໃດ? ກໍບໍ່ເຮັດແນວໃດ. ບອກ ຮະ? ບອກແມ່ບໍ່ຂໍດອກ. ບໍ່. ແມ່ເຖົ້າອະນຸຍາດກໍນອນໄດ້ ຊິເປັນຫຍັງ? ເອີ ແມ່ເຖົ້າກໍນອນໃນຫ້ອງ. ອະນຸຍາດບໍ່ລະ? ບາດນີ້ ລອຍແຮງ. ບໍ່ໄດ້ ບໍ່ໄດ້ ບໍ່ໄດ້ເນາະ. ອ້າຍບໍ່ໃຫ້ເຂົ້າ ບໍ່ເຂົ້າ. ໂອເຄ ບໍ່ເຂົ້າ ນອນນີ້ແຫຼະ ເພາະວ່າຫຍອກ ມັນບໍ່ຄັກ ມັນບໍ່ຄັກ. ມັນບໍ່ງາມ ມັນບໍ່ງາມ. ເອົາຢູ່ນີ້ແຫຼະນີ້ ຢູ່ຕຽງນີ້. ເອົາຢູ່ຕຽງເລີຍແມ່ນບໍ່? ນອນກັບລຸງຕິ. ເອີ ນອນຊວນລຸງເຈົ້ານີ້ນອນກັນນີ້. ແຄມເພິ່ນຊິນອນເດ້ ຄັນເພິ່ນບໍ່ນອນກໍຈຳເປັນນອນຄົນດຽວແລ້ວກະ ຢ້ານຈະອູດນອນເຕັນຈ້ະ. ໂອ້ຍເນາະ ຂ້ອຍກໍບໍ່ຜູ້ຮ້າຍປານນັ້ນດອກ ເຫັນວ່າກັນເນາະ. ນ້ຳບໍ່ອາບຊ້ຳບໍ່ຈັກອັນນີ້. ບໍ່ ມີຢູ່ ມີຢູ່. ມີຫຍັງ? ຈັກໜ້ອຍຊິ ນີ້ເຄື່ອງໃນບໍ່ລົດນີ້ ມີອີ່ຫຼີເຄື່ອງນະ. ຕຽມເຄື່ອງບໍ່ລົດ ກຽມມາແລ້ວ. ມາອາບນ້ຳຢູ່ພີ້ເລີຍ. ໄດ້ຢູ່ຕິ. ເອົາ ແຖວກອກແຖວຫຍັງນີ້ແຫຼະ. ອາບນ້ຳ. ເປີດອ່ານກາງເດີ່ນນີ້ບໍ່? ໄດ້ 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 ເຮົາຄົນງ່າຍໆນະ. ເອີ ບາງທີກໍບໍ່ອາບກໍໄດ້ ຄືນດຽວໜຶ່ງເນາະ. ເອີ ຂ້ອຍວ່າອາບນ້ຳເຈົ້າກໍຊິຮັກຂ້ອຍຢູ່. ພໍແລ້ວ ລົບກວນລາວ ລາວອະນຸຍາດເລີຍ ອະນຸຍາດເດີ ພັກຜ່ອນຊະ ໃຈເດີ. ໂອເຄ ໂອເຄ ໂດຍ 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 ໄດ້ເບິດເລີຍນະບາດນີ້. ໄດ້ເບິດເນາະ ແມ່ເຖົ້າ ໂດຍ ໂດຍ ຈັບຈູດ ບາງທີກໍຕາມມາລະຍາດເດ້ ເພິ່ນຊິວ່າບໍ່ໄດ້ກໍບໍ່ຄັກອີກ. ແມ່ນເລີຍ. ແຕ່ວ່າຢູ່ພີ້ແຫຼະ ຢູ່ພີ້ແຫຼະ. ໃຜຢູ່ນີ້ເນາະ? ຢູ່ນີ້ ໂອເຄ. ບໍ່ ຄັນວ່ານັ້ນກໍໄດ້ນີ້ ມີຫ້ອງຢູ່ນີ້ ຫ້ອງລົດ. ອັນນີ້ບໍ່? ຫ້ອງເກັບລົດ. ເອີ ເອົາລົດອອກ ເຕັນເຂົ້າ. ໃຈດີ ໃຈດີ ມີແຕ່ຄົນໃຈດີ ໂດຍ ພີ່ນ້ອງເອີຍເນາະ. ມີແຕ່ນັ້ນແຫຼະ ພໍ່ແມ່ພີ່ນ້ອງ ມື້ອື່ນພໍ້ກັນນະ 4-5 ໂມງເຊົ້າເດີ ດຽວຊິອັບເດດໃຫ້ເບິ່ງ. ໂອເຄ ແລ້ວຈຶ່ງວ່າກັນ ດຽວຈັກໜ່ອຍຊິກາງເຕັນກາງຫຍັງນີ້ແຫຼະ ກຽມນອນ ກິນເຂົ້າກິນນ້ຳກ່ອນ. ໂອເຄ ເອົາ ແລ້ວຈັ່ງຄ່ອຍວ່າກັນ. ໂດຍ ທາງນີ້ນ້ອຍໃຈແລ້ວ ບໍ່ເວົ້ານຳຈັກເທື່ອຢູ່. ຊື້ໝູມາ ໂອ້ຍ ກໍຍັງຊິເວົ້ານຳຢູ່ ຫຼາຍຄົນເຫັນວ່າກໍ ໂອ້ຍ ແມ່ນຫຍັງເຮີ້ຍ ພີ່ນ້ອງເດີ ຄືຫອມກຸ້ມໆແທ້ນີ້. ຮ້ານປີ້ງໝູ ພີ່ນ້ອງເອີຍ. ຊິຮ້າຍກັນ ຊິຕີກັນເນາະ. ຮະ? ບໍ່ເອົານະ. ໂອ້ຍ ຢ່າຮ້າຍກັນເຖາະ. ແມ່ນຫຍັງຄືນັ່ງຈ້ອງໜ້າໃສ່ກັນຄັກແທ້ ແມ່ນຫຍັງແນວໃດ? ບໍ່ ປີ້ງໝູ ເພິ່ນຈັບຈ້າງຖ້າເດ້. ສະບາຍດີເດີ ພີ່ນ້ອງເດີ. ໂອ້ ໂອ້ ໂອ້. ໃຜລ້ຽງນີ້ນິວ? ເຮົາແຫຼະລ້ຽງ. ໂອ້ ຄືໂຊກດີແທ້ມື້ນີ້ບໍ? ໃຊ່ເຮີ້ຍ. ເພາະວ່າເຫັນສົ່ງຫາວ່າມີແນວກິນບາດ ຄືຫຍັງບາດ? ມາເດີພີ່ນ້ອງເອີຍ ກິນປີ້ງໝູ. ເອີ ເອົ້າ ຊ່ອຍກັນຫາ ຊ່ອຍກັນສ້າງ ພິລຶກອີ່ຫຼີ. ຜູ້ໜຶ່ງຈັບກະແບນຖ້າ ຜູ້ໜຶ່ງພິກວະ. ໂດຍ. ແຕ່ບໍ່ແມ່ນຫຍັງ ຊ່ວງທີ່ຫິວເຂົ້າເບິ່ງນີ້. ຫິວເຂົ້າ. ກິນເຂົ້າບໍ່ກິນ. ມາກັບໄອ້ເມກ ຫາແຕ່ຮອດ ມາໃດ. ຮະ? ຊື້ດອກໄມ້ ບໍ່? ໂອ້ ຂອບ ໃຈເດີ ຂອບໃຈເດີ. ເຕີບໜຶ່ງຢູ່ ເຊຟນິວເຮັດນະ. ເຊຟນິວ. ໂດຍ. ແຄ່ໄດ້ເທົ່ານັ້ນແຫຼະ. ໂດຍ ຢູ່ດີມີແຮງເດີ. ໂດຍ. ຈັ່ງວ່າກັນ ຊິຖ້າກິນດອກອ້າຍນະ. ບໍ່. ຄືອາລົມດີແທ້. ເອີ ບໍ່ ເອີ ໄປຕໍ່ ເລີຍບໍ່ນີ້ນະ ແລ້ວນະເນາະ. ເລີຍເອົາກັນມາຕັກມາ ກິນເລີຍ. ດຽວຈັກໜ່ອຍກິນແຫຼະ. ເອີ ແລ້ວແຕ່ ແລ້ວແນວໃດກໍໄດ້. ໂອເຄ ຢູ່ດີມີແຮງ ຂອບໃຈ. ໂດຍ ໂດຍ ໂດຍ. ຊິຖ້າກິນນຳ ມັນຄືຊິແຊບຄັກ. ໂອ້ໂທ້ ຄັກໆໆໆ ໄປແລ້ວຈັ່ງວ່າກັນພີ່ນ້ອງ. ບັນຍາກາດຢູ່ເຮືອນນ້ອງໆເພິ່ນ ລູກຊາຍມານອນຢູ່ພີ້ ຕຽມມາຄົບແລ້ວ ໜ້າຈະໄດ້ຢູ່ນີ້ແຫຼະ ໄດ້ຖືກແລ້ວ. ຝົນບໍ່ຮົ່ວປານໃດ. ເອົາເຂົ້າຫຍັງ ໂມເດີນເດ້. ຈະບອກໃຫ້ຂ້ອຍມ້ຽນ. ໄປ ໄປ ໄປເອົາຂຽງໄປ. ໄປ ຢູ່ດີມີແຮງເດີນ້ອງເດີ. ເບິ່ງນີ້ແຫຼະ ມື້ແລງກັນແນວໃດກໍໄດ້ເດີ. ຢ້ານວ່າກອກໆໆ ນອນນອກຊ່ຳໃດນີ້ແກ. ໄປ ໄປເອົາ. ເຈີກັນພີ່ນ້ອງ.